ພີ່ນ້ອງ ສະບາຍດີ ໂດຍ ນີ້ ພໍດີຝົນ ມາຮອດ ຝົນຕົກເນາະ ບ່າວນົງເນາະ. ແມ່ນ. ຝົນຕົກແບບຍິບຍັບຍິບຍັບເລີຍ ຝົນລິນ ພີ່ນ້ອງ ຝົນລິນ ໄປມາກະ ອ້າວ ລຳບາກແດ່ຈັກໜ້ອຍ. ໂອ້ ວ່າຊິເອີ້ນລຸງອາດ ອັນ ພາຂຶ້ນໄປເບິ່ງອັນທີ່ຢູ່ທີ່ນອນ. ໂດຍ ສະບາຍດີ ສະບາຍດີ. ໄປຕິ ພາເພິ່ນຂຶ້ນເບິ່ງແດ່ ເນາະ ໄປ. ມື້ນີ້ມາສອງໜຸ່ມເລີຍ ມາສອງໜຸ່ມໄດ໋ ສອງໜຸ່ມໂສດ. ສອງໜຸ່ມໂສດເລີຍ ມີແມ່ນປະກາດຫາຄູ່ດອກ. ໄປ ຂຶ້ນເທິງບໍ່? ແມ່ນ ຂຶ້ນເທິງກ່ອນ ໄປ ພໍ່ແມ່ພີ່ນ້ອງ ຈັ່ງໃດກໍຂຶ້ນໄປເບິ່ງຂ້າງເທິງນຳກັນ ພີ່ໆທຸກຄົນໄດ້ເຫັນນັ້ນແຫຼະ. ໂດຍ ເອົາຄວາມຈິງມາເລົ່າເນາະ ປ້າຫວ່າງເນາະ. ແມ່ນ ເອົາຄວາມຈິງມາເລົ່າສູ່ຟັງ ພໍ່ແມ່ພີ່ນ້ອງ ໂດຍ ມາໃຫ້ເຫັນຄວາມຈິງນຳກັນ ໂດຍ ວ່າເປັນຈັ່ງໃດ ຢູ່ຈັ່ງໃດ ທີ່ຢູ່ທີ່ອາໄສເພິ່ນ ພໍ່ແມ່ພີ່ນ້ອງ ກໍຢູ່ໃນບ້ານຫຼັງປັດຈຸບັນ ພໍ່ແມ່ພີ່ນ້ອງເນາະ ແລ້ວກໍກັບບ່າວນົງກໍໄດ້ໂອ້ໄດ້ລົມກັນເນາະ ເລື່ອງທີ່ຢາກຍົກຍ້າຍບໍ່ ຫຼືວ່າຈັ່ງໃດ ກໍເຂົ້າໄປເບິ່ງຢູ່ໃນຊ່ອງຂອງບ່າວນົງເດີ ພໍ່ແມ່ພີ່ນ້ອງເນາະ ຜູ້ໃດທີ່ຢາກຮູ້ຈັກເນາະ. ໃນຊ່ອງຂອງບ່າວຫວ່າງນີ້ກໍຄືໄດ້ມາຢ້ຽມຢາມຖາມຂ່າວເພິ່ນຊື່ໆ. ທ້າຍສຸດນີ້ບ່າວຫວ່າງກໍຂໍຝາກພໍ່ແມ່ພີ່ນ້ອງເຂົ້າໄປຕິດຕາມຊ່ອງຢູທູບບ່າວຮິບ ເປັນພາສາໄທ ພໍ່ແມ່ພີ່ນ້ອງ ບ່າວຮິບ ແລ້ວກະຊ່ອງຢູທູບບ່າວນົງ ບ່າວຫວ່າງ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຖ່າຍຄລິບຖ່າຍວິດີໂອເນາະ ບ່າວນົງເນາະ. ໂດຍ ແລ້ວກະໄດ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ຊິເຮົາມາຫາລຸງອາດອີກເນາະ ໃນຄລິບຕໍ່ມາ. ດຽວເຮົາຊິເຮົາມາຫາທາງແມ່ປ້າເພິ່ນກ່ອນເນາະ ມາຂໍອະນຸຍາດເພິ່ນກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ພໍດີເພິ່ນຢູ່ເຮືອນຢູ່ຊານຢູ່. ອ້າວ ນີ້ເດີ ໂດຍ ສະບາຍດີແມ່ປ້າ. ໂດຍ ສະບາຍດີ ສະບາຍດີ. ເຮັດເພິ່ນລະເດ້ ອັນນ່າ ຕົ້ມເພິ່ນລະ ໜຶ້ງເພິ່ນລະ ອັນນ່າ ໜຶ້ງໝາກຫຸ່ງ ໜຶ້ງໝາກຫຸ່ງ ພໍ່ແມ່ພີ່ນ້ອງ ໝາກຫຸ່ງສຸກ. ບໍ່ນະ ໝາກຫຸ່ງດິບ ອໍ ລູກລິກແມ່ນລົງແລ້ວ ມີເອົາມືຕຳ ແລ້ວກໍ ໜຶ້ງໄວ້ ຕາໜຶ້ງໄວ້ ໜຶ້ງໄວ້ກິນ. ໜຶ້ງໄວ້ກິນ ພໍ່ແມ່ພີ່ນ້ອງ. ອັນ ຂໍອະນຸຍາດແດ່ເດີ ຊິຂຶ້ນໄປເບິ່ງບ່ອນຢູ່ບ່ອນເຊົາລຸງອາດ. ຂຶ້ນໂລດ ໂດຍ ຂຶ້ນໂລດ ໂດຍ ໂດຍ. ບ່ອນລາວຢູ່ແຕ່ທີ່ເລີຍທີ່ຍ່າພຸ້ນ. ແມ່ກໍເຮືອນລາວຂຶ້ນມານອນພີ້ ແຕ່ກີ້ລາວຫາມີເຮືອນ ລາວຈະນອນຫັ້ນ. ມັນສະດວກສະບາຍເນາະ ມານັ້ນລົງຫັ້ນ. ອັນນີ້ນີ້ເຮັດເຮືອນໂຕນີ້ໄດ້ຫຼາຍປີແລ້ວບໍ່? ເຮືອນໃຫຍ່. ໂອ້ຍ ເຮົາກໍເຮັດຫວ່າງອັນປີໂຄວິດຫັ້ນເດ້. ອໍ ອັນແມ່ເຖົ້າຫັ້ນປີໂຄວິດ ໂຄວິດ 2019 ເນາະ ໂຄວິດເນາະ. ແມ່ນແຫຼະ 2019 ພໍ່ແມ່ພີ່ນ້ອງ. ແລະແມ່ເຈົ້ານະເອົາ ເພິ່ນເອົາ ອັນແມ່ເຈົ້າຫັ້ນແຖວບ້ານກະລາງ. ແມ່ນ. ແລ້ວມາຢູ່ນະຖ້ຳພະນີ້. ແມ່ນ. ຢູ່ແຕ່ຫຶງປານໃດ? ກະປະມານ 4-5 ປີນີ້ນະ ຂຶ້ນມາຢູ່. ອັນນະ ພໍ່ເຈົ້າເປັນລູກເອື້ອຍຕອງຫັ້ນ ລູກຜູ້ທີເທົ່າເລີ. ພໍ່ແມ່ພີ່ນ້ອງເອີຍ ແມ່ເຖົ້າ. ໂອ້ຍ ແມ່ເຖົ້າເນາະ ເອີ້ນແມ່ເຖົ້າ. ພີ່ນ້ອງ ພໍດີເລີຍເດ້ນີ້ ພໍ່ແມ່ພີ່ນ້ອງເອີຍ ບ່າວນົງກໍມາຮອດແລ້ວເດ້ນີ້ ແຂ່ງຝົນມາອີກເດ້ນີ້ ຝົນຕົກ ພໍ່ແມ່ພີ່ນ້ອງ. ສະບາຍດີ ໂດຍ ນີ້ ພໍດີຝົນ ມາຮອດ ຝົນຕົກເນາະ ບ່າວນົງເນາະ. ແມ່ນ. ຝົນຕົກແບບຍິບຍັບຍິບຍັບເລີຍ ພໍ່ແມ່ພີ່ນ້ອງ ຝົນລິນ ໄປມາກະ ອ້າວ ລຳບາກແດ່ຈັກໜ້ອຍ. ມາຫາລຸງອາດມື້ນີ້. ແມ່ນ ນີ້ລຸງອາດເພິ່ນລົງມາແລ້ວ ພໍ່ແມ່ພີ່ນ້ອງ. ໂອ້ ວ່າຊິເອີ້ນລຸງອາດ ອັນ ພາຂຶ້ນໄປເບິ່ງອັນທີ່ຢູ່ທີ່ນອນ. ໂດຍ ສະບາຍດີ ສະບາຍດີ. ໄປຕິ ພາເພິ່ນຂຶ້ນເບິ່ງແດ່ ເນາະ ໄປ. ມື້ນີ້ມາສອງໜຸ່ມເລີຍ ມາສອງໜຸ່ມໄດ໋ ສອງໜຸ່ມໂສດ. ສອງໜຸ່ມໂສດເລີຍ ມີແມ່ນປະກາດຫາຄູ່ດອກ. ໄປ ຂຶ້ນເທິງບໍ່? ແມ່ນ ຂຶ້ນເທິງກ່ອນ ໄປ ພໍ່ແມ່ພີ່ນ້ອງ ຈັ່ງໃດກໍຂຶ້ນໄປເບິ່ງຂ້າງເທິງນຳກັນ. ນີ້ ຖືເກີບຂຶ້ນໂລດບໍ່ນີ້? ໂອ້ ເປື້ອນເນາະ. ໂອ້ ພໍ່ແມ່ພີ່ນ້ອງ ໂອ້ ພໍ່ແມ່ພີ່ນ້ອງເອີຍ ເອົາ ນີ້ແຫຼະພີ່ນ້ອງເອີຍ ທີ່ຢູ່ທີ່ອາໄສຂອງອັນພໍ່ລຸງເນາະ ແຕ່ກີ້ນະເພິ່ນອັນ ຈະເຮັດບ່ອນເຮືອນດັງໄຟອັນນີ້ ເປັນເຮືອນດັງໄຟໂຕນີ້ເດີ ແຕ່ເກົ່າພຸ້ນດອກ ພໍ່ແມ່ພີ່ນ້ອງ ແຕ່ປັດຈຸບັນນີ້ລຸງອາດເພິ່ນຢູ່ທາງພີ້. ໂອ້ ນີ້ເດີ ອັນນີ້ແມ່ນຄືບ່ອນຢູ່ບ່ອນເຊົາຂອງລຸງອາດ ພໍ່ແມ່ພີ່ນ້ອງ. ດຽວເຮົາມາຢູ່ກາງນີ້. ເທິງໆນີ້ກໍເນາະ ປວກກິນ ປວກອັນນັ້ນໝົດເລີຍ FC ເອີຍ. ເພາະວ່າຕອນລຸງອາດບໍ່ທັນໄດ້ມາ ມັນບໍ່ມີໃຜຢູ່ເດ້. ອໍ ເພິ່ນປູສາດໄວ້ ແລ້ວມີສາດ ປວກມັນເຈາະພື້ນຂຶ້ນມາ. ລຸງອາດມາ ລຸງອາດຮື້ ເຫັນເປັນຈັ່ງຊີ້. ນີ້ເນາະ ຈົນເປັນຫຼາຍສາດເລີຍເນາະ. ໂດຍ ອັນນີ້ໄມ້ຕົວນີ້ໄມ້ດີເດ້ນີ້. ປວກບໍ່ກິນເດ້ຕົວນີ້. ໂອ້ ປວກແມ່ນແລ້ວນີ້ ປວກມັນບໍ່ໃກ້ເລີຍ. ໂດຍ ຕົວນີ້ນະກິນຢູ່ ພໍ່ແມ່ພີ່ນ້ອງ. ມາສາມແຜ່ນນີ້ ປວກບໍ່ກິນ. ອັນນີ້ປວກສູນບໍ່ໄດ້ ອັນນີ້ສີ່ແຜ່ນນີ້ປວກບໍ່ກິນ. ໄມ້ເພິ່ນເລີ ອັນນີ້ລູກອາດກະວ່າ ເບິ່ງແລ້ວຄືໄມ້ເປື່ອຍບໍ່? ໂອ້ ໄມ້ເປື່ອຍນີ້ມັນແຂງບໍ່? ຈັກແລ້ວ ມັນຈັ່ງມີກິ່ນເນາະ. ນີ້ ແຕ່ມັນມີໝາກນະ ຄືໄມ້ເປື່ອຍ. ແຕ່ວ່າປວກນີ້ມັນບໍ່ໃກ້ເລີຍ ພໍ່ແມ່ພີ່ນ້ອງ. ໂດຍ ມີແຕ່ອັນໄຕ້ຊື່ໆນະ. ໂດຍ ນີ້ເຫັນບໍ່ ພໍ່ແມ່ພີ່ນ້ອງ? ຂໍໂທດຂໍອະໄພເດີພີ່ນ້ອງເດີ ພາບບໍ່ງາມຕາແດ່ ແຕ່ວ່າເອົາຄວາມຈິງມາເລົ່າໃຫ້ຟັງເນາະ. ໂດຍ ພາມາເບິ່ງແບບສົດໆເລີຍ ພໍ່ແມ່ພີ່ນ້ອງ. ພາບອາດຊິບໍ່ງາມຕາ ເຫິກຮຸກເຮືອ ແບບວ່ານ້ອງກໍຊິໃຫ້ເຫັນ ແຕ່ວ່າເອົາຄວາມຈິງມາເລົ່າໃຫ້ຟັງນະ. ໂດຍ ບໍ່ຢາກໃຫ້ມັນເປັນນິຍາຍນະ ຢາກເອົາຄວາມຈິງມາເວົ້າ ເນາະ ໃຫ້ເຫັນຄວາມຈິງເລີຍ ແທ້ຜູ້ຂ້ານີ້. ໂດຍ ໂດຍ ນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ປາດໂທ້ ວັນນີ້ນີ້ຄືອັນນັ້ນເລີຍເດ້ນີ້ ປວກກິນເລີຍ ພໍ່ແມ່ພີ່ນ້ອງ. ແນມເບິ່ງແລ້ວຊອດພຸ້ນເລີຍ ຊອດຕີລ່າງເລີຍ. ຄືຍາມຝົນຕົກ ຄືຝົນຕົກສອງສາມມື້ຫຼັງນີ້ແຫຼະ ບັດນີ້ມັນມີພະເຈົ້າບໍ່ ບຸນຢູ່ໄດ໋ ບໍ່ວ່າງເອີຍ. ເປັນແລ້ວ ຝົນນະມັນມາແຕ່ທາງນີ້. ໂອ້ ພີ່ ພີ່ນ້ອງ ປຽກມາຮອດພີ້ໄດ້ເລີຍກໍໄດ້. ວ່າມັນສາດເຮົາມາເນາະ. ໂດຍ ກໍເປັນຈັ່ງບຸນຢູ່ໃນໝ່ອງຫັ້ນກໍບໍ່ເຂົ້າເດ້ ຝົນມັນບໍ່ເຂົ້າໄດ້ ບໍ່ວ່າງ. ກໍພໍເພິ່ງໄດ້ຢູ່. ກໍເປັນຈັ່ງບຸນຢູ່ໄດ໋ ຄູນຢູ່ໄດ໋ ເຮືອນຄູນຫຼາຍ. ຄັນວ່າລົມມາກໍ ຄັນບໍ່ອີ່ຫຼີລາວກໍບໍ່ໄດ້ເຟືອດ. ລົມມາຫວ່າງສອງສາມມື້ຫຼັງນີ້ກໍບໍ່ຕີງເລີຍນະ. ມັນເປັນເພາະວ່າມັນຫຼາຍເສົາບໍ່ ຫຼືວ່າຈັ່ງໃດ ມັນຈັ່ງຄ່ອຍວ່າບໍ່ຕີງ. ປົກກະຕິເນາະ ເຮືອນຊ່ຳນີ້ບໍ່ມີຝາຊ່ຳນີ້. ໂດຍ ເຮົາວ່າມັນ ຫ້ວຍ ລົມເປົ່າ ມັນອັນນັ້ນໂລດເດ້ນີ້. ບຸນຢູ່ໃດ໋ ປຽກກໍບໍ່ປຽກຮອດໃສ ປຽກຮອດປະມານນີ້ແຫຼະ. ຄັນວ່າຊາມາກໍໄດ້ ກໍຈັ່ງບຸນຢູ່ຫຍັງວ່າ. ໂອ້ ຄັນວ່າຕາມເບິ່ງຝົນຕົກຫັ້ນນະ ຄືຊິບໍ່ມີໝ່ອງຢູ່ ກໍຕາມເບິ່ງສະພາບຫັ້ນນະ. ແມ່ນແຫຼະ ແຕ່ກໍພໍນອນໄດ້ຢູ່ໄດ້ແຫຼະ. ພໍນອນພໍຢູ່ໄດ້ເນາະ. ໂດຍ ນີ້ເລີຍ ພີ່ນ້ອງເອີຍ ກໍຄືເຮົາພາມາເບິ່ງ ກໍຄືພີ່ໆທຸກຄົນໄດ້ເຫັນນັ້ນແຫຼະ. ໂດຍ ເອົາຄວາມຈິງມາເລົ່າເນາະ ບໍ່ວ່າງເນາະ. ແມ່ນ ເອົາຄວາມຈິງມາເລົ່າສູ່ຟັງ ພີ່ນ້ອງ ມາໃຫ້ເຫັນຄວາມຈິງນຳກັນ. ໂດຍ ວ່າເປັນຈັ່ງໃດ ຢູ່ຈັ່ງໃດ ທີ່ຢູ່ທີ່ອາໄສເພິ່ນ ພີ່ນ້ອງ ກໍຄືເຮົາໄດ້ເຫັນນີ້ແຫຼະ. ໂດຍ ເປັນປ່ອງເປັນນັ້ນ ບາງບ່ອນກໍຮົ່ວແດ່. ໂດຍ ຢູ່ເທິງສັງກະສີກໍ ຖ້າຝົນຕົກແຮງໆນີ້ ແນ່ນອນຕ້ອງຮົ່ວເນາະ. ຕ້ອງຮົ່ວຢູ່ແລ້ວ ຮົ່ວ ເຫັນບໍ່? ແຕ່ວ່າສອງຈຸດນີ້ນີ້ຮົ່ວຕະຫຼອດ. ອໍ ຕົກໄປຕົກແຮງກໍຮົ່ວໝ່ອງນີ້. ເປັນບ່ອນນັ້ນເນາະ. ໂດຍ ຮົ່ວຕະຫຼອດ. ພໍດີຖືກບ່ອນອັນ ມັນຮົ່ວໝ່ອງຫຼົບແມ່ນ ມັນຍ້ອຍມາ. ພໍດີບ່ອນລູກອາດນອນເລີຍນະ. ໝ່ອງຕີນພໍດີເລີຍ. ລູກອາດນອນປິ່ນຫົວໄປພຸ້ນ. ໂດຍ ພໍດີຖືກອັນແຈສາດເພິ່ນ ພີ່ນ້ອງ. ແຕ່ຍັງໄຄຢູ່ ບໍ່ໄດ້ຖືກບ່ອນອັນ ໂດຍ ເຮົານອນອີ່ຫຼີເນາະ. ໂດຍ ພໍໄດ້ເພິ່ງຢູ່ ພໍ່ແມ່ພີ່ນ້ອງເອີຍ. ເບິ່ງສະພາບແລ້ວ ເຮືອນ 20 ປາຍປີ ບໍ່ໜ້າຊິຢູ່ໄດ້ເຖິງຂະໜາດນີ້. ໂອ້ຍ ແມ່ນແຫຼະ. ແຕ່ວ່າກໍຢູ່ໄດ້ເຖິງຂະໜາດນີ້ ກໍເປັນເພາະບຸນເພາະຄຸນແທ້ໆ ແມ່ນ ເພາະບຸນເພາະຄຸນ. ດອກ ພວກໄມ້ພວກອັນນີ້ນີ້ກໍຖືວ່າດີເດ້ ພີ່ນ້ອງເອີຍ. ປົກກະຕິເຮືອນ 20 ປາຍປີບໍ່ມີຄົນຢູ່ນີ້ ເຮົາວ່າມັນຊິບໍ່ຫຍັງຈັກດີພຸ້ນແຫຼະ. ໂດຍ ກໍມີຄົນຢູ່ຢູ່ ແຕ່ບໍ່ມີໃນປະມານຊ່ວງທີ່ຜູ້ຂ້າລົງກຸງເທບພັກຫຼັງນີ້ແຫຼະ. ກ່ອນໜ້ານັ້ນກໍມີລູກມີຫຼານທີ່ວ່າແວະວຽນກັນມາຢູ່ມານອນມາເຊົານຳເພິ່ນຢູ່. ລູກຫຼານເຮືອນນັ້ນ ເຮືອນທີ່ບ່າວວ່າງໄປຖ່າຍ. ໂອ້ ຕອນທຳອິດພຸ້ນເນາະ. ໂດຍ ແວະວຽນມານອນ ມານອນໝູ່ເພິ່ນ. ກໍບໍ່ຄ່ອຍຂາດດອກ ມາຂາຍບາງຊ່ວງຫຼັງ ແລ້ວເຂົາໄປແຍກຍ້າຍກັນທຳມາຫາກິນ ເປັນເຈົ້າເປັນນາຍກໍມີ. ໂດຍ ແລ້ວກໍເລີຍຂາດຊ່ວງໄປ. ກໍຖືວ່າເປັນຫຍັງບຸນເນາະ. ນີ້ເດ້ ນີ້ຄືເຮົາເຫັນນີ້ ພີ່ນ້ອງ ເຮົາສັງເກດເບິ່ງ ຝົນມັນຈະຍິບໆເຂົ້າມາເລື້ອຍໆຫັ້ນນະ. ໂດຍ ຕາມປ່ອງຕາມຮູນີ້ແຫຼະ. ໂດຍ ແຕ່ວ່າຖ້າຝົນຕົກແຮງໆ ມີລົມພ້ອມນີ້ ແນ່ນອນແຫຼະ ຮອດບ່ອນແຖວນັ່ງພີ້ແຫຼະ ພີ່ນ້ອງ ມັນສາດເຂົ້າມາເດ້ຕົວນີ້ຫັ້ນ. ແຕ່ວ່າຝົນຕົກຄ່ອຍໆ ຄ່ອຍໆ ນີ້ກໍນີ້ແຫຼະ ນີ້ເບິ່ງໄປນຳກັນນີ້ ພີ່ໆ ທຸກຄົນນີ້ ເບິ່ງຄວາມຈິງມາເວົ້າກັນເນາະ ບ່າວວ່າງເນາະ. ນີ້ມັນກໍຊິໄຫຼເຂົ້າມາໃຫ້ໝົດນີ້ ອັນນີ້ເມັດຝົນເດ້ນີ້ ມັນສາດເຂົ້າມານີ້ເລີຍ. ບາງຄົນກໍຊິວ່າເອົານິຍາຍມາຫຼິ້ນ. ອັນນີ້ຄື ໄປຫາຖ່າຍເອົາຖຽງນາຮ້າງເຂົາບໍ່ ເນາະ ແມ່ນເດ້ພີ່ນ້ອງເອີຍ ໝ່ອງແນວນອນຜູ້ຊາຍ ອັນນີ້ຄືບ່ອນຢູ່ບ່ອນເຊົາເພິ່ນແທ້ໆ ແຫຼະພໍ່ແມ່ພີ່ນ້ອງເອີຍ ເອົາຄວາມຈິງມາເລົ່າ ອັນແບບເສື່ອຢູ່ເສື່ອນອນເພິ່ນເລີຍນີ້ເດ້ສະລຸງອາດ ນີ້ ເບົາອານົງເພິ່ນຊື້ມາໃຫ້ແລ້ວ ແຕ່ວ່າຜູ້ຂ້າບໍ່ປູ ເສຍດາຍມັນນະນາ ເພາະມັນຮົ່ວນະ ໃຫ້ເບິດໜ້າຝົນຈັ່ງຊິປູ ຫຼືວ່າໃນເມື່ອທີ່ວ່າໄດ້ເຮືອນໃໝ່ເຮືອນໃດກໍຊິເອົາໄປສະຫຼອງເຮືອນໃໝ່ເລີຍ ໂອ້ ຊິເອົາໄປພຸ້ນເລີຍພໍ່ແມ່ພີ່ນ້ອງ ກໍດີໃຈພໍ່ແມ່ພີ່ນ້ອງເອີຍ ຖືວ່າ ເກັບໄວ້ຢູ່ນີ້ ກໍຍັງບໍ່ໄດ້ໃຊ້ເທື່ອ ເຫັນວ່າອັນຂອງແມ່ປ້າເພິ່ນເດ້ເນາະ ອັນນັ້ນຂອງເພິ່ນ ອັນນັ້ນນະ ເສື້ອຕົວເທິງ ເສື້ອນະ ຂອງເພິ່ນ ເສື້ອໜຶ່ງນີ້ ຂອງຜູ້ຂ້າເອງ ບ່າວອານົງເພິ່ນຊື້ມາໃຫ້ ກໍແມ່ຄຳແສນນັ້ນແຫຼະ ໂດຍ ມາຈາກແມ່ຄຳແສນເພິ່ນຊື້ມາໃຫ້ ໂດຍ ພີ່ນ້ອງ ເພິ່ນກະຖືວ່າເບິ່ງແຍງດູແລລຸງອາດເນາະ ພໍ່ແມ່ພີ່ນ້ອງເອີຍ ພໍ່ບ້ານກະຈັກຊິເວົ້າແນວໃດແດ່ ຕື່ນຕັນໃຈ ພໍ່ແມ່ພີ່ນ້ອງ ເຫັນມີຜູ້ຊ່ອຍເຫຼືອເພິ່ນນະນະ ພໍ່ແມ່ພີ່ນ້ອງເອີຍ ພໍ່ບ້ານກະດີໃຈ ຈົນເກືອບວ່າເວົ້າອີ່ຫຍັງບໍ່ອອກພຸ້ນແຫຼະເນາະ ກະດີມົກດີໃຈ ພໍ່ແມ່ພີ່ນ້ອງ ໄດ້ເວົ້າແຕ່ວ່າດີມົກດີໃຈ ພໍ່ແມ່ພີ່ນ້ອງ ເພາະວ່າອັນເຫັນເພິ່ນຊ່ອຍເຫຼືອລຸງອາດ ເບິ່ງແຍງລຸງອາດນະ ພໍ່ແມ່ພີ່ນ້ອງ ກະແມ່ຄຳແສນ ຂໍໃຫ້ເພິ່ນອາຍຸໝັ້ນຍືນ ພໍ່ແມ່ພີ່ນ້ອງເອີຍ ແຕ່ເຮົາກໍຈຶ່ງຊິໄດ້ມາຖ່າຍຄລິບໃຫ້ພີ່ໆທຸກຄົນໄດ້ເບິ່ງຫັ້ນແຫຼະ ໄດ້ເບິ່ງໄດ້ເຫັນບັນຍາກາດ ລຸງອາດເພິ່ນໄດ້ຢູ່ແບບໃດ ກິນແບບໃດ ພໍ່ແມ່ພີ່ນ້ອງ ເຮົາກໍຈະໄດ້ເຫັນໃນວິດີໂອນີ້ເນາະ ກໍຄືເຮືອນທີ່ເພິ່ນຢູ່ປັດຈຸບັນເນາະ ປັດຈຸບັນນີ້ຢູ່ເຮືອນແມ່ປ້າ ຫຼືວ່າເອື້ອຍເພິ່ນເນາະ ຂົນພະຂົນອີ່ຫຍັງເຂົ້າມາແດ່ ທັງສັງກະສີກະມີບ່ອນຮົ່ວບ່ອນອີ່ຫຍັງແດ່ ພໍ່ແມ່ພີ່ນ້ອງເອີຍ ປະມານນີ້. ໂອ້ ສະບາຍດີ ສະບາຍດີບ່າວນົງ ສະບາຍດີບ່າວນົງ ມາອັນນັ້ນໄດ໋ ໂອ້ ມາສອງໜຸ່ມເລີຍມື້ນີ້ເນາະ ມາເບິ່ງທີ່ຢູ່ທີ່ນອນລຸງອາດນີ້ແຫຼະ ວ່າງເພິ່ນມາຢ້ຽມຢາມເດີບ່າວນົງເດີ ໂດຍ ໂດຍ ສະບາຍດີເບິດສູ່ຄົນສູ່ທ່ານ ໂດຍ ເອົ້າ ຝົນກໍຕົກນີ້ໄດ໋ເນາະ ນ້ອງເອີຍ ບັນຍາກາດເປັນຕາຫຼັບເປັນຕານອນ ແຕ່ເຮົາບໍ່ຫຼັບບໍ່ນອນ ແມ່ນ ເຮົານີ້ຖືວ່າລຸຍຝົນບໍ່ ລຸຍແດດລຸຍຝົນ ຕັ້ງແຕ່ເຊົ້າຈົນຮອດ ແລງພຸ້ນແຫຼະ ຮອດແລງເພິ່ນໄປພີ່ນ້ອງ ກໍຄືບ່ອນຢູ່ບ່ອນນອນເພິ່ນກະສະພາບທີ່ຢູ່ທີ່ອາໄສກໍມີບ່ອນຮົ່ວບ່ອນອີ່ຫຍັງແດ່ເນາະ ບ່າວນົງເນາະ ແມ່ນ ກໍຄືເຮົາບໍ່ໄດ້ແບບໄປຫາຖ່າຍເອົາຖຽງໄຮ່ຖຽງນາເດ້ ພໍ່ແມ່ພີ່ນ້ອງເອີຍ ເປັນເລື່ອງຈິງອັນນີ້ເນາະ ແມ່ນ ສະບາຍດີ ສະບາຍດີເບິດທຸກຄົນ ໂດຍ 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 FC ໄປພີ່ນ້ອງ ໂດຍ ເຮົາຂຶ້ນມາເຫັນແດ່ ໄປທຽບໃສ່ກັບໂຕໃໝ່ເນາະ ໂຕນີ້ໃຫຍ່ກວ່າ ໃຫຍ່ກວ່າຫຼາຍເລີຍເນາະ ແມ່ນ ໃຫຍ່ກວ່າຫຼາຍ ສູງພ້ອມ ແມ່ນ ພີ່ນ້ອງ ແຕ່ວ່າໂຕນັ້ນຊິຄັກກວ່າ ເນາະ ກະທັດຮັດ ແລ້ວກະ ແມ່ນ ຂຶ້ນຫຍັງກະສະດວກສະບາຍ ຂຶ້ນງ່າຍລົງງ່າຍ ໂດຍ ເໝາະສຳລັບລຸງອາດ ແມ່ນ ຜູ້ມີໂລກປະຈຳໂຕ ໂດຍ ຂອບໃຈເດີບ່າວນົງເດີ ໂດຍ ກໍຄິດຢູ່ເດ້ ຄິດວ່າ ຖ້າເພິ່ນໄປຢູ່ແບບນັ້ນ ຢູ່ຜູ້ດຽວ ແມ່ນ ກາງຄ່ຳກາງຄືນ ມັນຊິປອດໄພບໍ່? ອັນນີ້ກໍສ່ຳຢູ່ຜູ້ດຽວເດ້ ອັນນີ້ມັນຍັງວ່າມີເຂດແບບ ມັນມີແບບເອເລຍຂອງເຈົ້າ ຄືມັນມີເຂດຫັ້ນນະ ສວນຮົ້ວ ສວນຮົ້ວເນາະ ແຕ່ໂຕນັ້ນມັນແບບກາງ ຊິວ່າກາງປ່າ ກໍຊິວ່າກາງປ່າແບບຄົນບໍ່ຮູ້ຈັກເນາະ ຂົວຊ້າຍກໍຈັກບໍ່ຮູ້ຈັກຜູ້ໃດ ກໍຄ່ອຍສ້າງເອົາຫັ້ນແຫຼະ ສຳພັນທະໄມຕີມັນ ເຮົາຕ້ອງສ້າງເອົາໄດ້ ເຮົາຊິໃຫ້ມັນເກີດຂຶ້ນເອງມັນບໍ່ໄດ້ເດ້ ພັນທະມິດເກີດຂຶ້ນໄດ້ຈາກການທັກທາຍເນາະ ແມ່ນ ມິດຕະພາບ ບໍ່ແມ່ນພັນທະມິດ ມິດຕະພາບເກີດຈາກການທັກທາຍ ໝູ່ເພື່ອນເຮົາຕ້ອງຫາເດ້ ບໍ່ ບາງເທື່ອກໍຄິດ ອາດຈະແບບວ່າ ຖ້າໄປຢູ່ຜູ້ດຽວ ຄວາມປອດໄພຂອງເຈົ້າອາດຈະຕ່ຳ ຂ້ອຍກໍຄິດຢູ່ເດ້ ເພາະວ່າຢູ່ໄປຢູ່ມາດົນໄປ ອະນາຄົດເຮົາກໍອາຍຸໜ້ອຍຖອຍລົງເນາະ ຫຼືບໍ່ບາງເທື່ອກໍເຮົາຢູ່ຜູ້ດຽວ ບາງເທື່ອຢ້ານມີຜູ້ບໍ່ຫວັງດີນະ ວ່າພີ່ນ້ອງ ວ່າມາຈີ້ມາປຸ້ນມານີ້ ເຫັນວ່າຢູທູບມາຊ່ອຍເຫຼືອ ຄິດເຂົາ ຄົນທີ່ເຂົາ ຂົາເຫັນພາຍນອກ ເຂົາຄິດວ່າເຮົາມີເງິນ. ສົມມຸດວ່າ ໂອ້ ອັນນີ້ລາວຖືກຊ່ອຍເຫຼືອເດ້ ຊິມີເງິນມີຄຳ ຄົນພວກທີ່ເຂົາຫຼິ້ນແມງແດງ ແດງໆນະ ເຂົາບໍ່ໄດ້ຄິດຄືເຮົາເດ້. ເຂົາຄິດແຕ່ວ່າເຮົາມີເງິນນີ້ ໂຕນີ້ແຫຼະຂ້ອຍຄິດຢ້ານກັບເຈົ້າ. ນອນກາງຄ່ຳກາງຄືນ ແຕ່ວ່າມັນກໍມີເຮືອນຕິດຢູ່ດອກ ກໍບໍ່ໄດ້ວ່າຮ້ອງແຮງໆ ເຮົາກໍຕື່ນຢູ່ດອກ. ຄັນເຈົ້າລ້ຽງໝາແຖວນັ້ນບໍ່ອຶດໝາ ຄັນເກືອມັນດີໆ ມັນກໍນອນເຝົ້າຢູ່ເລີຍ ເນາະ ມັນກໍມາຫາເລີຍແລ້ວນີ້. ຄັນວ່າຊຸມຂ້ອຍເຮັດວຽກຫັ້ນ 3-4 ມື້ນີ້ ມາຄູ່ມື້ ເຮົາເກືອເຮົາອັນນີ້ມັນເລີ່ມ ມັນກໍຊິເປັນ ລປພ ໃຫ້ເຮົາໂດຍອັດຕະໂນມັດ. ເຮົາລ້ຽງ ລປພ ໄວ້ເລີຍ. ແມ່ນ ອັນນີ້ຖ້າມີຂໍ້ດີຢ່າງໜຶ່ງ ອັນນີ້ມັນເປັນຄວາມຄິດນະ ເວົ້ານ້ອງໆ ຄວາມຄິດເຄື່ອນໄຫວຊື່ໆ. ແມ່ນແຫຼະ ແຕ່ວ່າຜູ້ຂ້າບໍ່ໄດ້ຄິດແບບນັ້ນ. ຢູ່ໃສກໍເຮົາສ້າງຄວາມຮັກຄວາມແພງ ມີຄວາມແພງເຮົາກໍຢູ່ໄດ້. ຄວາມອຸ່ນມັນກໍມາຈາກຕົວເຮົາເອງນີ້ແຫຼະ. ສັດຕູກໍມາຈາກຕົວເຮົາເອງນີ້ແຫຼະ. ຢູ່ໃສກໍມີສັດຕູຄືກັນ ບໍ່ວ່າຊິຢູ່ເຮືອນ 7 ຊັ້ນ 8 ຊັ້ນ ກໍຍັງຖືກປຸ້ນຖືກຈີ້ ກໍມີ ກໍລ້ວນແລ້ວແຕ່ວ່າເຮົາສ້າງເອົາ. ເຮົາຢາກດີເຮົາກໍສ້າງເອົາ ເຮົາຢາກປ້ອນເຮົາກໍສ້າງເອົາ. ເຮົາຢາກມີຜູ້ເບິ່ງແຍງ ເຮົາຢາກມີຫຍັງ ກໍຄືວ່າເອົານົກນະມາ ເຮົາກໍເກືອເຂົາ ເຮົາຢາກໃຫ້ມັນມາເຫົ່າໃຫ້ເຮົາ. ກໍແມ່ນ ອັນນີ້ກໍແມ່ນຄວາມຈິງ. ບໍ່ ເຮົາກໍ ສະຫຼຸບແລ້ວກໍຄືວ່າເຮົາສ້າງເອົາທັງນັ້ນແຫຼະ ເວົ້າລົງ. ສ້າງເອົາ ປາສະຈາກບໍ່ໄດ້ດອກ. ປາສະຈາກບໍ່ໄດ້ ບໍ່ມີໂຈນບໍ່? ແມ່ນ. ມີແນ່ນອນເນາະ. ມີແນ່ນອນ. ຕ່າງແຕ່ວ່າເຮົາຊິ ແຕ່ວ່າເຮົາຊິເອົາໂຈນມາເປັນໝູ່ ຫຼືເຮົາຊິເປັນໝູ່ກັບໂຈນ. ນີ້ກໍ ດີຄືກັນ ຄັນໄດ້ຄຳຕອບແບບນີ້ເນາະ. ແມ່ນແຫຼະ. ເຮົາກໍຢ້ານຄືກັນໃນອະນາຄົດພາຍພາກໜ້າ ເພາະວ່າເຮົາກໍບໍ່ແນ່ ອະນາຄົດຂ້າງໜ້າອາດຈະແຖວນັ້ນມັນຈະເລີນຮຸ່ງເຮືອງ. ມີແຕ່ບ້ານຜູ້ຫຼັກຜູ້ໃຫຍ່ ບ້ານຄົນໃນເມືອງໄປຢູ່. ດຽວນີ້ມັນກໍມີຢູ່ ແຕ່ວ່າມັນກໍຍັງຫ່າງໆເນາະ. ແມ່ນ ເຂົາຍັງບໍ່ທັນໄດ້ຂະຫຍາຍອອກໄປເຕັມທີ່ ພໍ່ແມ່ພີ່ນ້ອງເນາະ. ເປັນໃກ້ໆກໍມີແຕ່ຄົນທາງອື່ນ. ເຮືອນລຸງອາດຢູ່ເຊໂນກໍຢູ່ທົ່ງນາພຸ້ນເລີຍ. ແຮ່ງຢູ່ກາງທົ່ງເລີຍ. ຢູ່ກາງທົ່ງເລີຍ. ໂອ້ ບໍ່ວ່າກໍຍັງວ່າມີເອື້ອຍຢູ່ນຳ ກໍວ່າມີເອື້ອຍມີຫຍັງອີກ. ມີຖຽງນາຢູ່ໃກ້ກັນອັນຫຼັງໜຶ່ງ. ໂອ້ ເປັນຖຽງນາຢູ່ຫຼັງໜຶ່ງ. ໂດຍ. ເຈົ້າກໍຕັດຈາກໂລກພາຍນອກເລີຍເນາະ. ໄຟຟ້ານີ້ເດ້ລຸງອາດ? ບໍ່ມີ. ໄຟຟ້ານັ້ນກໍບໍ່ມີ. ເຮືອນຫຼັງບັກງາມໆເນາະ ບໍ່ມີໄຟຟ້າ ເສຍດາຍເດ້. ໃຊ້ໂຊລາເຊວ. ອັນນີ້ກໍຊິບໍ່ມີຄືກັນໄດ໋. ໂດຍ. ໄດ້ຢູ່ຕິເນາະ? ໄດ້ຢູ່. ບາງເທື່ອຕິດໂຊລາທາງໃນ ທາງນອກ ຕິດນອກສອງໂຕ. ທາງຫຼັງທາງໜ້າກັນເດ້. ໂດຍ. ເພື່ອຄວາມປອດໄພອີກ ຕິດກ້ອງໄວ້. ມັນຈຶ່ງຊິໄດ້ເຫັນເນາະ. ຈຶ່ງຊິໄດ້ເຫັນໃຜເຂົ້າອອກ. ຄັນຍ່າງມາທາງບ້ານຄົນນີ້ ໝາມັນກໍເຫົ່າແຫຼະ. ແຕ່ຍ່າງມາຕິດທາງກໍ ຫ້ວຍ ກໍບໍ່ແນ່ເດ້ ມັນຕິດທາງເນາະ. ອະນາຄົດກໍຢ້ານຄືກັນເດ້ພີ່ນ້ອງ ເຮົາກໍເວົ້າເຜື່ອ. ແມ່ນໆ. ລຸງອາດກໍຍາມນອນກໍໃຫ້ມີສະຕິ. ໂດຍ. ກໍທຳມະນີ້ແຫຼະ ຢູ່ໃນໃຈຫັ້ນແຫຼະ ເວົ້ານ້ອງ. ສະຕິປານໃດກໍຢ່າ ຄັນຖ້າວ່າເຮົາຂາດທຳມະນີ້ ມັນກໍບໍ່ອົບອຸ່ນ. ແລ້ວບັດນີ້ ຄັນເລື່ອງໄປນີ້ ເຮົາຕ້ອງບອກພໍ່ບ້ານນາຍບ້ານຄັກແນ່ເດ້ເນາະ. ບອກບໍ່ເຈົ້າວ່າ? ບໍ່ບອກກໍໄດ້. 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 ຢ້ານມີບັນຫາໃນພາຍຫຼັງນີ້. ບໍ່. ເຈັບໄຂ້ໄດ້ປ່ວຍ ອ້າວ ຂ້ອຍບໍ່ຮູ້ເດ້ ຜູ້ໃດມາຢູ່ນີ້. ບໍ່ໄດ້ ເຂົາກໍເບິ່ງແຕ່ສຳມະໂນຄົວ. ເຂົາເບິ່ງແຕ່ສຳມະໂນຄົວ. ຢ້ານວ່າສຳມະໂນຄົວກັບຕາດິນມັນບໍ່ຕົງກັນນະ. ອ້າວ ດິນຄືເປັນຊື່ຜູ້ນີ້ ໃນສຳມະໂນຄົວຄືເປັນຊື່ຜູ້ນີ້. ໃນສຳມະໂນຄົວເຂົາຍັງຢູ່ທີ່ເດ້ ບໍ່ທັນໄດ້ຍ້າຍເດ້. ກ່ອນຊິຍ້າຍສຳມະໂນຄົວນີ້ ວ່າລົງ ມັນຕ້ອງເປັນແບບຊີ້ໃດ໋ ຕາມທີ່ວ່າຜູ້ຂ້ານຳມາ. ຄັນຍ້າຍບໍ່? ມັນຕ້ອງມີບ້ານເລກທີ່ຮອງຮັບໃດ໋. ຢ່າງໂຮງງານນີ້ຍັງຍ້າຍອອກບໍ່ທັນໄດ້ ຍ້າຍໄປຊິໄປລົງກັບໃຜ ໄປລົງຢູ່ໃສ? ໂອ້ ຕ້ອງມີບ່ອນນັ້ນກ່ອນ ເລກທີ່ບ່ອນນັ້ນ. ໂດຍ. ສະແດງວ່າຕົວນັ້ນຕ້ອງຂຶ້ນບ້ານເລກທີ່ກ່ອນ ຕ້ອງໄປແຈ້ງພໍ່ບ້ານທາງພຸ້ນ. ໂດຍ. ວ່າໝ່ອງນີ້ປຸກບ້ານແລ້ວ ແລະເປັນຊື່ໃຜບັດນີ້ດິນຕອນນັ້ນນະ? ອໍ ເປັນຊື່ບ່າວນົງ ບ່າວນົງຫົວໜ້າຄອບຄົວ. ບໍ່ແມ່ນລຸງອາດເດ້ ຄັນຖ້າເປັນຊື່ລຸງອາດ ລຸງອາດຫົວໜ້າຄອບຄົວຢູ່ຫັ້ນ. ມັນເປັນຈັ່ງຊັ້ນໃດ໋. ອັນນີ້ຜູ້ຂ້າຕາມທີ່ວ່າຮູ້ມາ ແຕ່ວ່າຊິແມ່ນບໍ່ແມ່ນ ຫ ໃຫ້ບ່າວອານົງໄປສຶກສາກັບພໍ່ບ້ານອີກເທື່ອໜຶ່ງ. ແຕ່ຜູ້ຂ້າຄິດວ່າມັນໜ້າຊິເປັນແບບນັ້ນຢູ່ແລ້ວ. ເປັນແບບວ່າຂຶ້ນກັບເຈົ້າຂອງດິນໃນຫັ້ນ. ແມ່ນ. ຜູ້ນັ້ນເປັນເຈົ້າຂອງຄອບຄົວ. ແມ່ນ. ໄດ້ໄປພີ່ນ້ອງ ອັນນີ້ຄືແຜນການເຮົາວາງໄວ້ ຕຽມໄວ້ນະ. ບັດໄປມັນກະເພື່ອເຮົາກະກຽມໄວ້ເນາະ. ແຕ່ມັນກໍບໍ່ງ່າຍດອກວ່ານ້ອງເອີຍ ມັນກໍບໍ່ງ່າຍດອກ ເພື່ອເພິ່ນຊິລົງມາເຮັດ. ເພິ່ນຊິລົງມາເຮັດເນາະ. ເພາະວ່າດິນຕອນນັ້ນມັນຕ້ອງຂຶ້ນທະບຽນກ່ອນ ໃຫ້ມີໃບຕາດິນກ່ອນນະ. ມີບ້ານເລກທີ່ກ່ອນນະ ຕ້ອງແລ່ນທາງພຸ້ນກ່ອນ ຈັ່ງຄ່ອຍມາແລ່ນທາງພີ້. ແຕ່ມັນກໍແລ່ນບໍ່ຍາກດອກ ເພາະວ່າມັນປ່ຽນບ້ານຊື່ໆ. ແຕ່ມັນຂຶ້ນກັບເມືອງເຮົາຄືເກົ່າ. ມັນຂຶ້ນກັບເມືອງຄືເກົ່າ. ກໍມີແຕ່ປ່ຽນບ້ານເລກທີ່ເທົ່ານັ້ນແຫຼະ. ປ່ຽນແຕ່ບ້ານ. ຫຼືວ່າປ່ຽນຈາກບ້ານເລກທີ່ມາເປັນຊື່ລຸງອາດ ເທົ່ານັ້ນເອງ. ບ້ານເລກທີ່ຫັ້ນເນາະ. ໂດຍ ເປັນສຳມະໂນຄົວເຫຼັ້ມດຽວ ຜູ້ດຽວ ລຸງອາດເທົ່ານັ້ນ. ຄັນວ່າບ້ານເລກທີ່ເປັນຊື່ບ່າວອານົງ ບັດນີ້ບ່າວອານົງຕ້ອງເປັນຫົວໜ້າຄອບຄົວ. ລຸງອາດເປັນຜູ້ຢູ່ນຳ ເປັນຜູ້ອາໄສ. ກໍຄືຜູ້ຂ້າຢູ່ກັບເອື້ອຍແຫຼະ. ໃບຕາດິນ ໃບສຳມະໂນຄົວເປັນຊື່ເອື້ອຍໄດ໋. ເຈົ້າກໍເປັນຜູ້ຮອງລົງມາ. ເປັນຜູ້ອາໄສ. ເປັນຜູ້ອາໄສ. ໂອ້ ເປັນສະມາຊິກໃນຄອບຄົວ ວ່າງ່າຍ. ເປັນສະມາຊິກໃນຄອບຄົວ. ໂດຍ ໂດຍ ຕາມທີ່ວ່າຮູ້ມາກໍ ແຕ່ວ່າມັນຖືກຫຼືຜິດ ອັນ ໃຫ້ບ່າວອານົງໄປສອບຖາມພໍ່ບ້ານອີກເທື່ອໜຶ່ງ ເນາະ. ໂດຍ ຖາມພໍ່ບ້ານທາງພຸ້ນ ທາງພີ້ ທັງສອງຝ່າຍແຫຼະ ໃນການຍົກຍ້າຍອອກ ຫຼືຊິແບບວ່າຍ້າຍອອກຊື່ໆ ແຕ່ວ່າບໍ່ໄດ້ເອົາສຳມະໂນຄົວໄປ ບໍ່ຕ້ອງຍ້າຍນີ້ກໍໄດ້ບໍ່? ໄດ້ ໄດ້. ໄດ້ຄືກັນ. ໄດ້ຄືກັນ. ແຕ່ວ່າເຮົາກໍຕ້ອງແຈ້ງພໍ່ບ້ານເພິ່ນນຳເນາະ. ແມ່ນ. ຢາກໃຫ້ຮູ້ວ່າ ຜູ້ນີ້ໄດ້ໄປຢູ່ໝ່ອງຫັ້ນແລ້ວເດີ ມັນຄືກັບໄປຢູ່ນາເນາະ. ໂດຍ. ຄືກັບໄປຢູ່ນາ ຂ້ອຍຊື້ດິນໄວ້ໝ່ອງຫັ້ນ ແຕ່ວ່າຂ້ອຍຢູ່ພີ້ ສຳມະໂນຂ້ອຍຢູ່ພີ້. ຈຸດໜັກກໍຄືພໍ່ບ້ານທາງພຸ້ນແຫຼະ ພໍ່ບ້ານທາງພີ້ບໍ່ມີບັນຫາ ພໍ່ບ້ານທາງພີ້ ເພາະວ່າຜູ້ຂ້າມີສຳມະໂນຄົວຢູ່ແລ້ວນີ້. ຜູ້ຂ້າຊິໄປໃສກໍໄປຕາຍຢູ່ກຸງເທບ ເຂົາກໍເອົາເງິນຢູ່ພີ້ ເງິນຜູ້ຂ້າໃຫ້ເກັບຢູ່ພີ້. ໂອ້ ເກັບ ທາງພີ້ບໍ່ມີບັນຫາຢູ່ແລ້ວທາງພີ້. ພໍ່ບ້ານທາງນີ້ຄືເກົ່າເນາະ. ໂດຍ. ຍາມເປັນຫຍັງກໍມາຈ່າຍຢູ່ພີ້. ໂດຍ. ຄັນຖ້າບໍ່ຍ້າຍຜູ້ຂ້າອອກໄປ ຜູ້ຂ້າກໍຄົນໃນບ້ານນີ້ນະ. ເປັນຫຍັງມາກໍເກັບປະກັນໄພຢູ່ບ້ານນີ້. ບໍ່ໄດ້ເກັບຢູ່ພຸ້ນ ຖ້າວ່າຍ້າຍອອກຈາກນີ້ໄປຂຶ້ນຢູ່ພຸ້ນ ເກັບຢູ່ພຸ້ນໄດ້ບັດນີ້. ຜູ້ຂ້າກໍເສຍປະກັນໄພຢູ່ພຸ້ນ. ເປັນຈັ່ງຊີ້ເນາະ ພີ່ນ້ອງ ຖ້າເຮົາ ມັນມີສອງກໍລະນີ ຖ້າວ່າຢາກຍ້າຍແບບສຳມະໂນຄົວອອກຈາກເອື້ອຍເພິ່ນເລີຍນີ້ ເຮົາກໍຕ້ອງ ຕ້ອງແລ່ນທາງພຸ້ນ ໃຫ້ມີ ແລ່ນທາງພຸ້ນ ໃຫ້ມີບ້ານເລກທີ່ກ່ອນ. ໃຫ້ມີບ້ານເລກທີ່ຄັກແນ່. ແມ່ນ. ດິນກໍຕ້ອງມີໃບຕາດິນຂອບທອງ. ບໍ່ຂອບທອງກໍໄດ້. ບໍ່ຂອບທອງກໍໄດ້ເນາະ. ໂດຍ. ໃຫ້ມີໃບຕາດິນຄັກແນ່. ແລະຄັນຖ້າວ່າຊິເຮັດສຳມະໂນຄົວເປັນຊື່ລຸງອາດ ດິນຫັ້ນກໍຕ້ອງເປັນຊື່ລຸງອາດ. ຄັນຢາກໃຫ້ເປັນສຳມະໂນຄົວຂອງລຸງອາດ ກໍຕ້ອງດິນຕົວນັ້ນກໍເປັນຊື່ຂອງເພິ່ນ ເຫັນບໍ່? ໂດຍ. ຖ້າສົມມຸດວ່າເປັນຊື່ບ່າວອານົງບັດນີ້ ບ່າວອານົງກໍຕ້ອງມາຍ້າຍອອກຈາກເຮືອນບ່າວອານົງເດ້. ໂອ້. ຖືສອງເຫຼັ້ມບໍ່ໄດ້ເດ້. ໂອ້. ບ່າວອານົງຕ້ອງມາຈົດຊື່ຂຶ້ນ ມາຂຶ້ນສຳມະໂນຄົວຢູ່ໃນດິນຕອນນັ້ນ. ເປັນເຈົ້າຂອງດິນຕອນນັ້ນ ເປັນເຈົ້າຂອງເຮືອນຫຼັງນັ້ນ. ມັນຖືສອງເຫຼັ້ມບໍ່ໄດ້. ບໍ່ໄດ້. ຕ້ອງຍ້າຍອອກຈາກນີ້ ຈັ່ງມາຂຶ້ນກັບຕົວນີ້. ຂຶ້ນຜູ້ດຽວເລີຍ. ໂອ້ ເປັນຈັ່ງຊັ້ນເນາະ. ອັນນີ້ກໍຊິລອງປຶກສາ ດີແລ້ວໄດ້ມາຖາມອັນນີ້ ບໍ່ຮູ້ເດ້. ທັງນີ້ທັງນັ້ນກໍ ອັນນີ້ກໍຜູ້ຂ້າກໍ ບາງເທື່ອຜູ້ຂ້າກໍຮູ້ເທົ່າບໍ່ເຖິງການເນາະ ອາດຈະຮູ້ແຈ້ງບໍ່ຮູ້ແຈ້ງນະ. ກໍໃຫ້ບ່າວອານົງໄປຖາມເຈົ້າໜ້າທີ່ເພິ່ນອີກເທື່ອໜຶ່ງເນາະ ເພື່ອຄວາມກະຈ່າງແຈ້ງ. ເຈົ້າໜ້າທີ່ເພິ່ນນຳ. ໂດຍ. ຄືພໍ່ບ້ານໃນບ້ານນັ້ນແຫຼະ. ຖາມພໍ່ບ້ານເພິ່ນກໍຮູ້ແລ້ວ ຖາມພໍ່ບ້ານໃນບ້ານ. ຄັນບໍ່ ຖາມພໍ່ບ້ານ ບ້ານບ່າວອານົງກໍໄດ້. ເພິ່ນກໍຊີ້ແຈງໃຫ້ຟັງ. ຖ້າມັນຊິມີສອງທາງເລືອກຫັ້ນແຫຼະ ໂດຍ ພໍ່ແມ່ພີ່ນ້ອງ. ຖ້າວ່າຊິຍ້າຍ ມັນກໍຕ້ອງຕຽມເອກະສານ ແລ້ວກໍຕຽມການໂຍກຍ້າຍຄັກແນ່ ຕຽມຂຶ້ນທະບຽນຄັກແນ່ ເຮືອນຫຼັງນັ້ນ. ຄັນວ່າບໍ່ຍ້າຍ ຄັນວ່າບໍ່ຍ້າຍກໍບໍ່ຕ່າງຫຍັງກັບຜູ້ຂ້າໄປຢູ່ນາ. ບໍ່ຕ່າງກັບໄປຢູ່ນາ ຕ່າງ ຫຼືວ່າໄປເຝົ້າດິນໃຫ້ບ່າວອານົງແບບຊີ້ນະ. ບ່າວອານົງກໍຄອບພໍ່ບ້ານທາງນັ້ນວ່າ ເອົາຄົນມາຢູ່ດິນຕອນນີ້ເດີ. ມີຫຍັງກໍຮັບປະກັນເອງ. ເທົ່ານັ້ນ ແລ້ວກໍຈົບແລ້ວ. ເພິ່ນກໍຊິຖາມຄືຄົນໃສ ຄົນເມືອງຊົນຫັ້ນແຫຼະ ຄົນບ້ານໂພນສະຫວ່າງ. ຜູ້ຂ້າກໍເອົາບັດປະຈຳໂຕໄປຢືນຢັນວ່າເປັນຄົນທີ່ ເປັນຄົນ ເປັນຄົນທີ່ນີ້ ເປັນຄົນບ່ອນນີ້ ມີຫົວຈີນໄປນອນຄັກແນ່. ບໍ່ໄດ້ມີ ບໍ່ໄດ້ຍ້າຍມາແຕ່ທາງອື່ນ ຈັ່ງນັ້ນຊິວ່າເອົາໂຈນມາແຕ່ທາງໃດກໍບໍ່ວ່າເນາະ. ຜູ້ຂ້າກໍເອົາໃບບັດປະຈຳໂຕໄປຢືນຢັນ ແລ້ວກໍຈົບ. ຢືນຢັນໃຫ້ເພິ່ນຮັບຮູ້ວ່າ ເປັນຄົນບ້ານນີ້ອີ່ຫຼີເນາະ. ໂດຍ. ສະນັ້ນເພິ່ນມັນກໍ ຄັນບໍ່ໄປຢືນຢັນ ເຂົາກໍຊິຄືວ່າ ເອົ້າ ບໍ່ແມ່ນເອົາຄົນທາງອື່ນມາຢູ່ບໍ່? ໂດຍ ແລ້ວບັດນີ້ໃນກໍລະນີທີ່ວ່າຍ້າຍສຳມະໂນຄົວ ໃນເມື່ອຍ້າຍໄປແລ້ວ ບັດນີ້ຜູ້ຂ້າໄປຢູ່ທາງພຸ້ນ ບັດນີ້ປະກັນໄພເພິ່ນກໍມາເກັບນຳຜູ້ຂ້າເດ້ ບັດນີ້. ສົມມຸດວ່າຖ້າຂ້ອຍເປັນຫົວໜ້າຄອບຄົວ ເຂົາກໍມາເກັບນຳຂ້ອຍ ກໍເກັບນຳກັນນະເນາະ. ໂດຍ. ສົມມຸດວ່າຜູ້ໜຶ່ງບໍ່ຢູ່ກໍແບບນີ້ອະເນາະ. ໂດຍ. ເຂົ້າໃຈແລ້ວ. ເກັບປະກັນໄພກໍບ້ານພຸ້ນເກັບ ຖ້າຍ້າຍສຳມະໂນ ໂດຍ ບ້ານຄຳປານີເກັບ ແຕ່ວ່າຖ້າບໍ່ໄດ້ຍ້າຍກໍຍັງທາງນີ້ເກັບຄືເກົ່າ. ໂດຍ. ນັ້ນແຫຼະ ແມ່ພີ່ນ້ອງ ໂອ້ ຄັນບໍ່ຖາມກໍບໍ່ຮູ້ເດ້ ບັດນີ້ລຸງອາດກໍຖືວ່າຮູ້ຫຼາຍເຕີບ ພໍ່ແມ່ພີ່ນ້ອງ ກ່ຽວກັບການຍົກຍ້າຍ ເພິ່ນກໍຖືວ່າອາບນ້ຳຮ້ອນມາກ່ອນ ບ່າວນົງກໍບໍ່ເຄີຍອາບຈັກເທື່ອ ບໍ່ເຄີຍມີຄອບຄົວ ມັນກໍເລີຍດີແຕ່ມາຖາມ ພໍ່ແມ່ພີ່ນ້ອງ. ຖ້າບໍ່ມາກໍບໍ່ຮູ້ເດ້ມື້ນີ້ເນາະ. ແມ່ນ. ເອົາ ຈັ່ງໃດກໍແລ້ວແຕ່ ພໍ່ແມ່ພີ່ນ້ອງ ຖ້າຕິດຕາມຕອນຕໍ່ໄປຊິເປັນຈັ່ງໃດກໍ ລໍຕິດຕາມເບິ່ງ. ລອງຕິດຕາມເບິ່ງ ເຫດການມັນຊິເປັນຈັ່ງໃດ. ໂດຍ. ມັນກະຊິລາບລື່ນໄປດ້ວຍດີດອກ ລຸງອາດບໍ່ຕ້ອງກັງວົນ. ໂດຍ. ຄືກັບການໄປຢູ່ນານັ້ນແຫຼະ. ໂດຍ. ໂດຍ. ກໍເອົາ ໃຫ້ລຸງອາດໄປເຝົ້າດິນໄວ້ ຄືກັບເຮົາໄປຢູ່ນານັ້ນແຫຼະ ພີ່ນ້ອງ. ແຕ່ວ່າຊິເປັນສ່ວນໂຕອີກແບບໜຶ່ງເນາະ. ແມ່ນ. ກໍມີ FC ຜູ້ໜຶ່ງຖາມ ດິນນະມາຈາກໃສ? ເພິ່ນວ່າ ກະດິນມາຈາກການຊື້ນັ້ນແຫຼະ ພີ່ນ້ອງ. ແມ່ນບໍ່ລຸງອາດ? ຂ້ອຍຕອບຖືກບໍ່? ຕອບຕົງໆເລີຍເນາະ. ດິນມາແຕ່ຊື້ ແມ່ນ. ບໍ່ຕ້ອງຍິງນົກສອງໂຕເນາະ. ແມ່ນ. ຍິງໂຕດຽວໂລດ. ຍິງໂຕດຽວ. ຈັກຊິຕອບຈັ່ງໃດ ເພິ່ນວ່າເອົາມາແຕ່ໃສ ກະເພິ່ນຊື້ໃຫ້. ໂດຍ. ແມ່ໃຈບຸນເພິ່ນຊື້ໃຫ້. ແມ່ໃຈບຸນເພິ່ນຊື້ໃຫ້ເດີ ພີ່ນ້ອງເດີ. ພໍດີເພິ່ນກະເຫັນຄວາມລຳບາກຂອງລຸງອາດ ເປັນຜູ້ພິການວ່າຊັ້ນເຖາະ. ໂດຍ. ຈັ່ງວ່າພິການ ພິການແລ້ວບໍ່ລຸງ? ບໍ່ມີ ພິການນະ ວ່າພິການນະ ຂ້າຍອມຮັບເລີຍ. ໂດຍ. ເປັນບໍ່ມີທີ່ເພິ່ງທີ່ອາໄສ ກະຊິເພິ່ງຜູ້ອື່ນນີ້ມັນກະໄດ້ແຕ່ຊົ່ວຄາວຫັ້ນເນາະ. ໂດຍ. ຄຳວ່າຕັ້ງແຕ່ກິນຢາມາເພິ່ນກະມີກຳລັງໃຈຂຶ້ນ ແລ້ວກະຮູ້ສຶກວ່າເພິ່ນພ້ອມແລ້ວນະ. ພ້ອມຢູ່ຜູ້ດຽວໄດ້ເລີຍນະຕອນນີ້ນະເນາະ. ໂດຍ. ເຮັດຢູ່ເຮັດກິນກໍໄດ້ແລ້ວ ໃຫ້ເພິ່ນເນາະ. ສູບນ້ຳກໍໄດ້ບໍ່ບັດນີ້? ໄດ້ຢູ່ແລ້ວ. ໄດ້ ອອກງ່າຍໄດ້ ນ້ຳກໍໄດ້ຈາກຈາກ ໂອ້ຍ ສະບາຍ. ຖ້າເຈົ້າຢືນຂຶ້ນເທິງໄດ້ແຮງຄັກ ແຕ່ເຈົ້າກໍສູງ ເຈົ້າສູງຈັກແມັດນີ້? ແມັດ 64. ໂອ້ຍ ຂ້ອຍກໍແມັດ 65 ກໍຊິໄດ້ໄລ່ເລ່ຍກັນດອກ. ນອນຂວາງເຮືອນນະກໍໄດ້ຢູ່. ພໍດີເລີຍນະ ເພາະວ່າມັນເຮັດ 2 ແມັດເດ້ເນາະ. ຄວາມກວ້າງ 2 ແມັດ ຕ່າງແຕ່ວ່າມັນຍາວໄປ 3 ແມັດ ພໍດີເລີຍ ນອນຫັນຫົວມາທາງຕາເວັນອອກ. ຄະລຳບໍ່? ຫັນມາທາງຕາເວັນອອກ ຄືເຈົ້ານີ້ແຫຼະນີ້. ຈັ່ງໃດມັນສະດວກກັນໄດ້ເນາະ. ໂອ້ ໄປໃດກໍໄດ້ເນາະ. ບໍ່ໄດ້ຖືເນາະ. ເອົາ ຂ້ອຍກໍບໍ່ຖືເດ້ ແນວມັນໜັກ. ເຮັດຈັ່ງໃດກໍໄດ້ໃຫ້ມັນສະດວກ. ມັນຢູ່ທີ່ໃຈເຮົາດອກເນາະ. ຂໍໃຫ້ຢູ່ໃນສິນໃນທຳກໍພໍແຫຼະ. ໂດຍ. ແຕ່ວ່າມັນ ເຮົາກໍຖ້າແຕ່ຝົນເຊົາຕົກ. ເຈົ້າກໍພາວະນາບໍ່ໃຫ້ຝົນຕົກຕິຈັກມື້? ກໍພາວະນາຢູ່ເດ້. ລຸຍຫ້ອງນ້ຳກໍຖືວ່າຊິ້ນສຸດທ້າຍ ງານສຸດທ້າຍແລ້ວ. ຖືວ່າສະດວກເລີຍ ໄດ້ຫ້ອງນ້ຳເນາະ. ສະດວກເລີຍ. ແມ່ນແຫຼະ. ໃສ່ ຫ້ອງນ້ຳ ໄດ້ຫ້ອງນ້ຳແບບສະບາຍ ສະບາຍຂຶ້ນຫຼາຍກວ່າເກົ່າ. ບໍ່ແນ່ບາງເທື່ອເຈົ້າໄປຢູ່ໃໝ່ໆ ຂ້ອຍກໍຊິໄປຢູ່ເປັນໝູ່ຢູ່ດອກ. ຄ່ຳມືດຕື່ນຕາຂ້ອຍຈັ່ງເມືອ. ເພາະເຮົາກໍຢູ່ໃກ້ຫັ້ນຢູ່ເນາະ. ແມ່ນແຫຼະ. ຄ່ຳມືດຕື່ນຕາຢ້ານເຫງົານະ. ຢູ່ຜູ້ດຽວຢ້ານເຫງົາ ໄປຫຼິ້ນນຳຢູ່ດອກ. ລຸງອາດຄິດວ່າລຸງອາດບໍ່ເຫງົາ. ບໍ່ເຫງົາບໍ່? ເພາະວ່າລຸງອາດເຊື່ອໃນສີປາກຕົວເອງ. ໂອ້ ສະແດງວ່າຕ້ອງມີຜູ້ມາຫຼິ້ນແນ່ນອນ. ໂດຍ. ດີແລ້ວຊັ້ນ ເນາະ ວ່າຊິໄດ້ຜູ້ປາກຜູ້ເວົ້ານຳ. ມີຜູ້ປາກຜູ້ເວົ້າ ຈັ່ງບໍ່ເຫງົາ. ນັ້ນແຫຼະ ພໍ່ແມ່ພີ່ນ້ອງ. ໂອ້ຍ ມື້ນີ້ໄດ້ຖາມຫຼາຍແນວ ພໍ່ແມ່ພີ່ນ້ອງ. ໂດຍ. ດີແຕ່ມາ ແລ້ວກໍດີແຕ່ໄດ້ຖາມ ເຮົາກໍໄດ້ຄຳແນະນຳຈາກພໍ່ໆແມ່ໆເພິ່ນນັ້ນແຫຼະ. ໂດຍ. ເພິ່ນແນະນຳມາ ເຮົາກໍມາຖາມລຸງອາດ ລຸງອາດກໍໄດ້ຮູ້ ເຮົາກໍຊິໄປຖາມພໍ່ບ້ານຄືເກົ່າແຫຼະມື້ໜ້າ ເພື່ອຄວາມໝັ້ນໃຈເນາະ. ໂດຍ. ເພື່ອຄວາມໝັ້ນໃຈ. ພື່ອຄວາມບໍ່ຜິດພາດໃນອະນາຄົດ ຫາກເກີດລົ້ມຫາຍຕາຍຈາກມາ ມັນຊິຍາກເຈົ້າຂອງດິນນີ້ເດ້ເນາະ. ໂດຍ. ແຕ່ວ່າມັນກະ ຖ້າເຮົາແຈ້ງແລ້ວ ມັນກະບໍ່ເປັນຫຍັງດອກ. ໂດຍ. ແມ່ນພີ່ນ້ອງ ຈັ່ງໃດເຮົາບັດນີ້ ຊິອຳລາພາຈາກ. ອຳລາພາຈາກເດ້ ມາມື້ນີ້ບໍ່ໄດ້ຫຍັງຕິດໄມ້. ເອົາ ໄວ້ພີ່ນ້ອງເອີຍເນາະ ຫຼັງຈາກທີ່ວ່າໄດ້ໂອ້ໄດ້ລົມ ຢ້ຽມຢາມຖາມຂ່າວກັນແລ້ວ ໄດ້ເຫັນການເປັນຢູ່ຂອງເພິ່ນຕົວຈິງເນາະ ຢູ່ໃນບ້ານຫຼັງປັດຈຸບັນ ພໍ່ແມ່ພີ່ນ້ອງເນາະ ແລ້ວກະກັບບ່າວໂໜ່ງກະໄດ້ໂອ້ໄດ້ລົມກັນເນາະ ເລື່ອງທີ່ຢາກຍົກຍ້າຍບໍ່ ຫຼືວ່າຈັ່ງໃດ ກະເຂົ້າໄປເບິ່ງຢູ່ໃນຊ່ອງຂອງບ່າວໂໜ່ງເດີ ພໍ່ແມ່ພີ່ນ້ອງເນາະ ຜູ້ໃດທີ່ຢາກຮູ້ຈັກເນາະ. ໃນຊ່ອງຂອງບ່າວຫວ່າງນີ້ກໍຄືໄດ້ມາຢ້ຽມຢາມຖາມຂ່າວເພິ່ນຊື່ໆ. ທ້າຍສຸດນີ້ບ່າວຫວ່າງກໍຂໍຝາກພໍ່ແມ່ພີ່ນ້ອງເຂົ້າໄປຕິດຕາມຊ່ອງຢູທູບບ່າວຮິບ ເປັນພາສາໄທ ພໍ່ແມ່ພີ່ນ້ອງ ບ່າວຮິບ ແລ້ວກະຊ່ອງຢູທູບບ່າວໂໜ່ງ ບ່າວຫວ່າງ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຖ່າຍຄລິບຖ່າຍວິດີໂອເນາະ ບ່າວໂໜ່ງເນາະ. ໂດຍ ແລ້ວກະໄດ້ເຫັນວິຖີຊີວິດຂອງລຸງອາດແດ່ ພໍ່ແມ່ພີ່ນ້ອງເອີຍ. ເອົາ ວິດີໂອໜ້າພໍ້ກັນໃໝ່ ຄລິບນີ້ສາມຄົນເຮົາຂໍກ່າວຄຳວ່າສະບາຍດີ. ສະບາຍດີ. ໂດຍ. ສະບາຍດີ.